ສະບາຍດີ, ມື້ນີ້ຫອມໃຈພາມາເລາະເບິ່ງວັດເກົ່າຕາແຫຼວ ຢູ່ບ້ານຕາແຫຼວ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ເປັນວັດທີ່ຖືກຖິ້ມລະເບີດໃນສະໄໝສົງຄາມ ແລະ ນີ້ກໍເປັນສິ່ງທີ່ຍັງເຫຼືອເນາະ ທີ່ຫຼົງເຫຼືອຈາກການຖິ້ມລະເບີດ. ເປັນວັດທີ່ມີເອກະລັກສວຍງາມ ແລະ ມີອັນຮູບແຕ້ມຝາຜະໜັງທີ່ສວຍງາມເນາະ, ບອກເລົ່າເລື່ອງລາວໃນອະດີດ, ບອກເລົ່າເລື່ອງລາວຄວາມເປັນມາເນາະ. ນີ້ເປັນບັນຍາກາດທາງດ້ານໃນຂອງຫໍແຈກເນາະ ຫຼືວ່າສາລາໂຮງທຳ ພີ່ນ້ອງ. ຈະມີຮູບແຕ້ມຝາຜະໜັງທີ່ບອກເລົ່າເລື່ອງລາວໃນອະດີດເນາະ, ມີຮູບແຕ້ມສັດສາວາສິ່ງ, ສິ່ງທີ່ມີຊີວິດ, ທຳມະຊາດ ແລະກະສັດທີ່ມີຊີວິດຢູ່ປ່າຫິມະພານ ພີ່ນ້ອງເອີຍ. ສວຍງາມ, ເປັນຂອງເກົ່າຂອງແກ່, ເປັນມູນມໍລະດົກທາງດ້ານວັດທະນະທຳ, ມູນມໍລະດົກທາງດ້ານປູຊະນີຍະສະຖານເນາະ. ສັງເກດເຫັນຮູບແຕ້ມຝາຜະໜັງຫຼາຍໆ ລວດລາຍຕ່າງໆ ແລ້ວກະມີຕົ້ນໄມ້, ສິ່ງທີ່ມີຊີວິດ, ສັດສາວາສິ່ງ. ເຮົາມາພາມາເບິ່ງທາງດ້ານໃຕ້ເນາະ, ທາງດ້ານໃຕ້ກະຈະມີທາງອອກເນາະ, ໂຕນີ້ຈະເປັນທາງອອກ. ນີ້ກະເປັນທາງອອກສອງທາງເນາະພີ່ນ້ອງ ຂອງຫໍແຈກ. ສ່ວນຫຼັງຄາກະແມ່ນຍັງເປັນຫຼັງຄາດັ້ງເດີມເນາະ, ແຕ່ຄາວເພິ່ນເຮັດພຸ້ນແຫຼະພີ່ນ້ອງເອີຍ. ສວຍງາມ, ຂອງເກົ່າຂອງແກ່, ເປັນມູນມໍລະດົກທາງດ້ານວັດທະນະທຳ. ທາງດ້ານໃຕ້ພີ່ນ້ອງ ເພິ່ນຈະໃຊ້ເຫຼັກຄ້ຳຝາໄວ້, ໃຊ້ເຫຼັກຄ້ຳຝາຂອງວັດຕາແຫຼວເກົ່າເນາະ. ໂຕນີ້ຄ້ຳໄວ້ເບິດດ້ານເລີຍເນາະ, ທາງດ້ານໃຕ້ນີ້ໃຊ້ເຫຼັກຄ້ຳໄວ້ ຢ້ານມັນໂຍດ ຢ້ານມັນລົ້ມເນາະ. ເປັນວັດເກົ່າຕາແຫຼວ, ເປັນວັດທີ່ເກົ່າແກ່ ມີຄວາມເປັນມາຍາວນານພີ່ນ້ອງ ແລະກະເປັນຮູບຊົງທີ່ສວຍງາມພີ່ນ້ອງເອີຍ. ໂຕນີ້ເປັນຫໍສົງພະພີ່ນ້ອງ, ແຕ່ວ່າບໍ່ຮູ້ວ່າເພິ່ນຈະໃຊ້ສົງຕອນໃດ, ເປັນຫໍສົງພະ. ໂຕນີ້ຈະເປັນສິມ, ເປັນສິມເກົ່າເນາະ, ສິມແກ່. ຍັງເຫຼືອແຕ່ເທົ່ານີ້ແຫຼະພີ່ນ້ອງເອີຍ ທີ່ຫຼົງເຫຼືອຈາກການຖິ້ມລະເບີດໃນສະໄໝບູຮານ. ມີເດັກນ້ອຍເຂົ້າມາຫຼິ້ນນຳພີ່ນ້ອງ. ສ່ວນນີ້ແມ່ນເປັນກຸຕິເກົ່າພີ່ນ້ອງ, ກຸຕິບ່ອນຍາຄູຢູ່ນັ້ນແຫຼະເນາະ, ແຕ່ວ່າຫຼົງເຫຼືອແຕ່ພຽງສ່ຳນີ້. ກຸຕິອັນນີ້ເປັນບ່ອນທີ່ຖືກລະເບີດຖິ້ມໃສ່ເລີຍໄດ໋ພີ່ນ້ອງເອີຍ, ຢູ່ຈຸດນີ້ນະ ເຫຼືອພຽງແຕ່ເທົ່ານີ້ແຫຼະພີ່ນ້ອງເອີຍ. ກຸຕິນີ້ຖືກບ່ອນລະເບີດລົງມາເລີຍ, ເຫຼືອແຕ່ກຳແພງພີ່ນ້ອງເອີຍ. ໃຜບໍ່ທັນໄດ້ມາ ຢ່າລືມມາທ່ຽວຊົມເດີພີ່ນ້ອງເດີ. ວັດເກົ່າຕາແຫຼວ ເມືອງຈຳພອນ ແຂວງສະຫວັນນະເຂດ.